ສະບາຍດີພີ່ນ້ອງ ສະບາຍດີ FC ທຸກຄົນເດີ. ເປີດຄລິບອອກມາກະຈຸກຈຸກຈຸກ ແຕ່ລະປີພີ່ນ້ອງ ປີໜຶ່ງມີເທື່ອໜຶ່ງ. ໄກ່ສະເບິດເລີຍ. ມື້ນີ້ເຮັດຮົ້ວເຮັດເຟືອງເດີ. ທົ່ວເຫັດຊິອອກແລ້ວ ຝົນຕົກຫຼາຍສຸດເລີຍ. ສະອອນເດ້ ໄກ່ສະ ມີຫຍັງມາເຮັດແບບນີ້? ໄກ່ຊິໄຂ່ໄປຈັກ. ເຮັດຮົ້ວອ້ອມເຮັດເຟືອງພີ່ນ້ອງ ໄກ່ສະແລ້ວມັນບໍ່ອອກເນາະ ກໍເລີຍເຮັດຮົ້ວ. ຕອນນີ້ກໍທ່ຽງແລ້ວ ເປັນຊິບໍ່ສະບາຍແດ່ກໍປານນີ້. ຊິບໍ່ສະບາຍ ຊິເປັນໄຂ້. ຂຸດຫຼັກ ຂຸດຫຼັກຄືແຕ່ເກົ່າແຫຼະພີ່ນ້ອງ. ແລ້ວລະກະເອົາເຊືອກອັນນັ້ນມາອ້ອມ. ຂຸດຫຼັກອ້ອມນີ້ ກວ້າງເຕີບ ມຸງອັນນັ້ນແຕ່ຄືຊິບໍ່ພໍດອກເຮົາວ່າ. ແດດພີ່ນ້ອງ ມື້ເຊົ້ານີ້ຫາກະຕົກຢູ່ຝົນນະ ຕົກລິນ. ແຕ່ຂ້າວັນສິນ ກາຍວັນສິນ ວິດວັນສິນນີ້ ບໍ່ຢາກຕົກປານໃດ ຕົກກະຊິລິນໆເອົາ. ແຈ້ງຢູ່ຕິແມ່? ເອົາສ່ຳໃດ? ເຊິ່ງແມ່ເດີ. ມັນຍາກ ຮາກໜໍ່ໄມ້. ຈະເຫິງປານໃດມັນຊິອອກ? ແຫຼະ ຍາມອອກ ອອກ. ແຕ່ລະປີເດ້ຊະ ເຮົາເຮັດຮົ້ວກ່ອນ ຫຼືມັນອອກກ່ອນ? ກໍສະເລື້ອຍໆ ແລ້ວຊິອອກ. ເພາະວ່າຝົນຕົກເລື້ອຍໆ ແລ້ວມັນ ເຟືອງທາງລຸ່ມມັນຢາກເນົ່າແລ້ວພີ່ນ້ອງ. ບໍ່ເຫິງມັນກໍອອກແຫຼະ ຕົກແດດ ຕົກແດດແລ້ວກໍ ວ່າເຫັດປວກເຫັດລະໂງກກະ ບາງບ້ານກໍເລີ່ມອອກແລ້ວ. ເຫັດລະໂງກບ້ານເຮົາຍັງບໍ່ທັນອອກ ອອກກະສ່ວນນ້ອຍ ຕາມດອກຕາມໃດ. ແລ້ວ. ເອົາໜໍ່ໄມ້ ໂອ້. ແໜ້ນອີ່ຫຼີ. ຫຼັກກະຫາຫຼັກແຕ່ນ້ອຍນຳຫຍັງນີ້ແຫຼະ ໃສ່ພໍອັນຫຍັງເກາະ ພໍໄກ່ບໍ່ອັນນະຊື່ໆ ໃສ່ຊົ່ວຄາວ. ເອົາບໍ່? ເອົາຂະແຍງມາເຫຼືອນະ ຕານາງຫັ້ນແຫຼະ. ໝົດແລ້ວເອົາໃໝ່. ກ້ອງກະມົວອີ່ຫຼີ. ນີ້ເດີຕານາງ. ມີຂາກ້ອງ ຂາກ້ອງຫາຍ. ອັນນີ້ແຫຼະຄືຕາໜ່າງຂອງເຮົາ ຕາໜ່າງ ອັນນີ້ຕາໜ່າງຂັງໄກ່ພັນຫັ້ນ ຊື້ແຕ່ລ້ຽງໄກ່ພັນພຸ້ນແຫຼະ. ລັກກັນແນ່ນ້ອຍພີ່ນ້ອງເອີຍ ຊົ່ວຄາວເນາະ. ໃສ່ແລ້ວກໍເອົາຕອກມານະ. ເຈັບຄໍນີ້ກໍປານນີ້ ພໍດີງົວບຸນີ້ກໍຫັກໄປເລີຍ ຂາດໄປເລີຍ ແຕ່ບໍ່ມັດພື້ນກ່ອນ. ຄືບໍ່ຍາວ. ມັດທັງລຸ່ມທັງເທິງ ທັງລຸ່ມທັງເທິງພີ່ນ້ອງ. ໄກ່ກະບຸລະໄດ໋ ງົວອີກກະພູດໜຶ່ງ. ບ່ອນໃດກົ້ນຮ່ວງນີ້ມັນມັກແທ້ໆ.